ໂອ້ຍ ຂ້ອຍບໍ່ຢາກເມືອແລ້ວ ເມືອລາວນະ ຂ້ອຍບໍ່ຢາກເມືອ ຂ້ອຍຢາກຢູ່ເມືອງປະເທດໄທ ຢາກຕາຍຢູ່ໄທ ຂ້ອຍນະ ຢາກຢູ່ປະເທດໄທ ຢູ່ປະເທດໄທນະອຸດົມສົມ ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນຄືເກົ່າເນາະ ວັນທີ 21 ມິຖຸນາ ປີ ພ.ສ. 2568. ບ່າວຕົ້ນນັ່ງອັດຄລິບຢູ່ຕອນນີ້ກໍທ່ຽງເນາະທຸກຄົນ ຄືບ່າວຕົ້ນເລີກງານເປັນທີ່ຮຽບຮ້ອຍເນາະ ມາພົບມາພໍ້ກັບພີ່ນ້ອງວັນເສົາທຸກຄົນ. ວັນເສົາຫຼາຍໆຄົນກໍອາດຈະຢຸດງານເນາະ ແຕ່ບ່າວຕົ້ນບໍ່ໄດ້ຢຸດງານເນາະ. ມື້ນີ້ບ່າວຕົ້ນຊິມາເວົ້າກ່ຽວກັບຄົນລາວທີ່ມາທຳງານໃນປະເທດໄທທຸກຄົນ. ຄົນລາວທີ່ມາທຳງານໃນປະເທດໄທ ຫຼາຍໆຄົນເນາະ ຫຼາຍໆຄົນ ລວມທັງບ່າວຕົ້ນເອງເນາະ ວ່າປະເທດໄທນີ້ໃຫ້ຫຍັງແດ່ເນາະ. ຫຼັງຈາກມາຢູ່ປະເທດໄທແລ້ວ ຫຼາຍໆຄົນຄິດຈັ່ງໃດເນາະ ຄິດຈັ່ງໃດກ່ຽວກັບປະເທດໄທເນາະທຸກຄົນ. ມື້ນີ້ກໍຄືບ່າວຕົ້ນມີຄລິບນ້ອງສາວຄົນໜຶ່ງເນາະ ມີຄລິບນ້ອງສາວຄົນໜຶ່ງ ເພິ່ນວ່າ ຖ້າຕາຍໄດ້ ເພິ່ນຢາກຕາຍຢູ່ໃນປະເທດໄທທຸກຄົນເນາະ. ຖ້າວ່າມື້ໃດໝົດອາຍຸ ເພິ່ນຢາກໝົດອາຍຸຢູ່ໃນປະເທດໄທເນາະ ເພາະວ່າຢູ່ປະເທດໄທເນຍສະດວກສະບາຍເນາະທຸກຄົນ ມີການມີງານເຮັດ ມີເງິນໃຊ້ເນາະ ຄ່າຄອງຊີບກະແພງຢູ່ ແຕ່ວ່າລາຍໄດ້ກະສູງທຸກຄົນນະ. ຄືບ່າວຕົ້ນຊິໃຫ້ເບິ່ງຄລິບນ້ອງສາວເພິ່ນເນາະທຸກຄົນ. ໂອ້ຍ ຂ້ອຍບໍ່ຢາກເມືອແລ້ວ ເມືອລາວນະ ຂ້ອຍບໍ່ຢາກເມືອ ຂ້ອຍຢາກຢູ່ປະເທດໄທ ຢາກຕາຍຢູ່ໄທ ຂ້ອຍນະ ຢູ່ປະເທດໄທ ຢູ່ປະເທດໄທ ຍ່າງກະໃສ່ເກີບຢ່ອງ ແກລັບແກລັບແກລັບ ຍ່າງໄປໜ້າກະປູທາງຢາງ ສະບາຍສະບາຍ ບໍ່ໄດ້ຢຽບມັນຂີ້ດິນວ່າແຕ່ຊື່ເທາະ ຍ່າງໃສ່ເກີບຢ່ອງແກລັບແກລັບໄປໂລດ ສະບາຍສະບາຍ ທາງໄປໄຮ່ໄປນາກະໄດ້ ຊື້ຢູ່ຊື້ກິນກະບຶດບໍ່ຢາກ ອີ່ຫຍັງກະໄດ້ ອຸດົມສົມບູນອີ່ຫຼີ ຂອງກະຖືກ. ຂ້ອຍເມືອລາວຍາມໃດນະ ເວົ້າເລີຍ ຖືເງິນໝື່ນເງິນແສນເມືອນະ ບໍ່ໄດ້ຍັງ ກ້ຽງຕັບມາແຕ່ໂຕ ເມືອຍາມໃດຫອບຂອງເມືອ ມັນມາແຕ່ໂຕ ໂດນໂຈດ ເງິນກະຄ່ອນຊິບໍ່ມີ. ເວົ້າກະເວົ້າເທົ່າຄັນ ຂ້ອຍມາທຳງານຢູ່ປະເທດໄທນະ ຈ້າງກະບໍ່ມີເຮືອນມີຊານຢູ່ ເວົ້າອີ່ຫຼີເຖາະ. ຂອງແນວວ່າຊື້ຢູ່ທາງອັນໄທນີ້ 20 ບາດ ໄປຊື້ຢູ່ພຸ້ນ 40 ບາດນະ ແພງຊິຕາຍ. ນີ້ເນາະທຸກຄົນ ຄືອີກໜຶ່ງສຽງເນາະທຸກຄົນ ອີກໜຶ່ງສຽງສາວສວຍ ທີ່ເພິ່ນມາທຳງານໃນປະເທດໄທ ແລ້ວເພິ່ນແບບວ່າ ເພິ່ນຢາກຢູ່ປະເທດໄທເລີຍນະ ເພິ່ນວ່າເນາະ ຖ້າວ່າມື້ໃດເສຍຊີວິດ ແລ້ວເພິ່ນຢາກເສຍຊີວິດຢູ່ໃນປະເທດໄທ. ເພິ່ນເວົ້າວ່າຢູ່ໃນປະເທດໄທນະ ສະດວກສະບາຍນະ ໃສ່ເກີບຢ່ອງ ທຸກຄົນ ໃສ່ເກີບຢ່ອງ ກໍລອງເທົ້າສົ້ນສູງນັ້ນແຫຼະ ແບບໃສ່ລອງເທົ້າສົ້ນສູງແບບສະດວກສະບາຍ ຄືຢູ່ບ້ານບ່າວຕົ້ນເນາະ ຄືຕາມຢູ່ບ້ານນອກອະ ໃສ່ລອງເທົ້າສົ້ນສູງໃສ່ໄດ້ໄໝທຸກຄົນ? ມັນໄດ້ຢູ່ ແຕ່ມັນບໍ່ແມ່ນຖະໜົນຄອນກຣີດ ມັນກໍແບບວ່າ ມັນສຽບລົງດິນເນາະ ມັນສຽບລົງດິນ ມັນກໍເຮັດໃຫ້ຍ່າງຍາກ ລາງເທື່ອກໍຫຍ້າເກາະເນາະທຸກຄົນ ຫຍ້າເກາະສົ້ນມັນ. ແຕ່ວ່າເພິ່ນເວົ້າວ່າຢູ່ໃນປະເທດໄທນີ້ ຄືວ່າຍ່າງໃສ່ລອງເທົ້າສົ້ນສູງເນາະ ກໍຍ່າງໄດ້ສະບາຍ ເພາະວ່າຖະໜົນໃນປະເທດໄທເປັນຖະໜົນຄອນກຣີດ ເປັນຖະໜົນລາດຢາງ ເປັນຖະໜົນລາດຢາງ. ເພິ່ນເວົ້າວ່າຖ້າບໍ່ມາທຳງານໃນປະເທດໄທກໍບໍ່ມີເຮືອນຊານຢູ່ເນາະ. ກະອັນນີ້ກໍຄືຄວາມຈິງທຸກຄົນ ອັນນີ້ຄືຄວາມຈິງ ຄືບ່າວຕົ້ນນີ້ລະເນາະ ຖ້າບໍ່ມາປະເທດໄທ ບ່າວຕົ້ນກໍບໍ່ສາມາດເຮັດເຮືອນເຈົ້າຂອງໄດ້. ຖາມວ່າເຮືອນພໍ່ແມ່ມີບໍ່ທຸກຄົນ? ມີ ແຕ່ວ່າມັນເປັນເຮືອນລຸ້ນເກົ່າເນາະ ຍັງເປັນເຮືອນຫຼັງນ້ອຍຢູ່ເນາະ. ຫຼາຍໆຄົນອາດຊິດຣາມາອີກເດ້ ເຫັນຄລິບບ່າວຕົ້ນເນາະວ່າ ໂອ້ຍ ພໍ່ແມ່ເດ້ ບໍ່ໄດ້ມາປະເທດໄທ ຄືໄດ້ເຮືອນຢູ່ ໄດ້ ແຕ່ບໍ່ແມ່ນເຮືອນແບບນີ້ເນາະ ບໍ່ແມ່ນເຮືອນແບບນີ້. ແຕ່ກ່ອນບ່າວຕົ້ນກໍ ພໍ່ແມ່ວ່າເຮືອນບ່າວຕົ້ນມີບໍ່ເຮືອນ? ມີ ແຕ່ມຸງຫຍ້າ ໃສ່ຟາກໄມ້ໄຜ່ເນາະ ເອົາໄມ້ໄຜ່ປູເນາະທຸກຄົນເນາະ ຄືບໍ່ແມ່ນເຮືອນແບບມຸງແບບວ່າກະເບື້ອງ ຫຼືວ່າເມທັນຊີດ ທີ່ກໍ່ດ້ວຍດິນບລັອກ ຫຼືວ່າອິດເໝືອນທຸກວັນນີ້ເນາະທຸກຄົນ. ກໍຢ່າດຣາມາກັນເນາະ ແບບວ່າມັນກໍໄດ້ຢູ່ດອກແຕ່ກີ້ ແຕ່ມັນແຕກຕ່າງຄືກັບຕອນນີ້ເນາະ. ຫຼາຍໆຄົນກໍແບບວ່າມາທຳງານປະເທດໄທກໍໄດ້ເຮືອນ ສ້າງບ້ານ ຊື້ລົດ ຊື້ທີ່ເນາະ ຊື້ທອງ. ບາງຄົນມາກະຈາກເປັນສາວແຫຼ້ບ້ານນານະ ຈາກເປັນສາວແຫຼ້ບ້ານນາມາ ຈາກເປັນສາວແຫຼ້ບ້ານນາຢູ່ລາວ ມາມີເງິນມີທອງກະເສີມຈະມູກ ດັດຟັນ ສັກຄິ້ວ ຕັດຕາ ຫຼາຍໆຢ່າງທຸກຄົນເນາະ ຄືປະເທດໄທໃຫ້ຫຼາຍໆຢ່າງ. ຈາກຄົນທີ່ໄມ່ສວຍນະ ມາຈາກບ້ານນອກ ຈາກຄົນທີ່ໄມ່ສວຍ ມາປະເທດໄທ ແລ້ວກໍມີເງິນ ເຮົາກໍສາມາດແຕ່ງໜ້າເຮົາໃຫ້ສວຍເນາະ. ປະເທດໄທບໍ່ໄດ້ໃຫ້ແຕ່ວ່າເງິນທອງ ຫຼືວ່າບ້ານທີ່ດິນຢ່າງດຽວ ປະເທດໄທເພິ່ນຍັງໃຫ້ໃບໜ້າທີ່ສວຍຂຶ້ນເນາະ ໃບໜ້າທີ່ສວຍຂຶ້ນ. ຄືບ່າວຕົ້ນເຫັນຫຼາຍໆຄົນເນາະ ໝູ່ລຸ້ນດຽວກັນນີ້ ຕອນຢູ່ບ້ານນະ ໜ້າຕາອີກແບບໜຶ່ງ ພໍມາປະເທດໄທແລ້ວກະ ມີເງິນໄປສັນຍະກຳເນາະ ສັນຍະກຳ ໄປສີດໂບທັອກ ໄປດຶງໜ້າ ໄປຕັດປີກຈະມູກ ໄປເຢັບປາກ ຈົນບໍ່ຢາກຈື່ກັນທຸກຄົນ ຈົນບໍ່ຢາກຈື່ກັນ. ນີ້ລະຄືແບບວ່າ ຫຼາຍໆຄົນແບບວ່າ ເປັນຫຍັງຄືຫຼົງໄຫຼໃນປະເທດໄທ ລວມທັງບ່າວຕົ້ນພ້ອມ ກໍຄືຫຼົງໄຫຼໃນສັງຄົມປະເທດໄທ ຄືບ່າວຕົ້ນບອກເລີຍວ່າສັງຄົມຜູ້ດີນະ ສັງຄົມປະເທດໄທ ສັງຄົມຜູ້ດີ ສັງຄົມໃຫ້ກຽດຊຶ່ງກັນແລະກັນເນາະ ສັງຄົມແບບເອື້ອເຟື້ອເຜື່ອແຜ່ ສັງຄົມໃຫ້ກຽດຜູ້ຍິງ ສະຕີ ມີຄັນ ເດັກ ຄົນຊະລາເນາະ ຄືປະເທດໄທເພິ່ນຊິແບບວ່າ ເພິ່ນຊິຈັດໃຫ້ເລີຍເນາະ ບໍ່ວ່າແຕ່ລົດເມ ລົດໄຟຟ້າເນາະ ເພິ່ນຊິຈັດໃຫ້ເລີຍແບບວ່າ ທີ່ນັ່ງສຳລັບຄົນ ພະພິສຸເນາະ ຄົນທ້ອງ ເດັກ ຄົນຊະລາ ເພິ່ນຊິຈັດໄວ້ໃຫ້ເລີຍ. ອັນນີ້ຄືສັງຄົມເພິ່ນແບບວ່າ ສັງຄົມເພິ່ນຕະໜັກເຫັນນະ ບໍ່ວ່າແຕ່ສັງຄົມໃດກໍແລ້ວແຕ່ ເພິ່ນຊິມີແບບວ່າທີ່ນັ່ງສຳລອງ ທີ່ນັ່ງສຳລອງໃຫ້ຄົນເຫຼົ່ານີ້. ເຊິ່ງມັນແຕກຕ່າງຈາກບ້ານບ່າວຕົ້ນເນາະ ບ້ານບ່າວຕົ້ນນີ້ກໍຄືວ່າຂຶ້ນລົດສອງແຖວເນາະ ຫຼືວ່າລົດທົວນີ້ກໍຈົນຢາກນັ່ງຮອດຫົວກັນທຸກຄົນເອີຍ ຈົນຢາກນັ່ງຮອດຫົວກັນ ເຊິ່ງບໍ່ມີແບບວ່າທີ່ນັ່ງສຳລັບຄົນທີ່ບ່າວຕົ້ນເວົ້າໄປເນາະ ຄົນທີ່ບ່າວຕົ້ນເວົ້າໄປ. ຄືຫຼາຍໆຄົນເນາະ ເຂົ້າມາທຳງານໃນປະເທດໄທແລ້ວກໍຢາກຢູ່ຍາວໆເດ້ທຸກຄົນ ຢາກຢູ່ຍາວໆ ບໍ່ມີດອກແບບວ່າຄົນມາທຳງານປີສອງປີແລ້ວກັບ ຢູ່ຫຼາຍປີ ຢ່າງໜ້ອຍໆກໍ 7-8 ປີພຸ້ນລະ. ບາງຄົນກໍຢູ່ຈົນເຖົ້າຈົນແກ່ ບາງຄົນກໍໄດ້ລູກໄດ້ຜົວຢູ່ພີ້ເລີຍເນາະ ບາງຄົນກໍແບບວ່າ ຈົນແບບວ່າບໍ່ໄດ້ຢາກເມືອບ້ານເຈົ້າຂອງເລີຍ ໄປໆມາໆເນາະ. ສະໄໝທຸກມື້ນີ້ເຂົາແຮ່ງແບບ ຄົນເຮົາຕ້ອງການຄວາມຈະເລີນຫຼາຍຂຶ້ນເນາະ ເມືອກະເຮັດໄຮ່ໃສ່ສວນຢູ່ບ້ານເຮົາກະ ຄົນນັ້ນສວຍໆທີ່ມາທຳງານໃນປະເທດໄທ ແລ້ວກະຢູ່ໃນຫ້ອງແອ ເຮັດທຳງານໃນຫ້າງ ເຂົາກໍບໍ່ຢາກເມືອເຮັດໄຮ່ເຮັດນາເນາະ ບໍ່ຢາກເມືອເຮັດໄຮ່ເຮັດນາ. ເພາະສະນັ້ນແລ້ວທຸກຄົນ ຄົນລາວເຮົາທີ່ເຂົ້າມາທຳງານໃນປະເທດໄທກະ ຄືທີ່ນ້ອງສາວເພິ່ນເວົ້າໄປຫັ້ນແຫຼະເນາະ ຢາກຕາຍຢູ່ນີ້ເນາະ ຢາກໃຊ້ຊີວິດຢູ່ນີ້ ເຊິ່ງມັນສະດວກສະບາຍ ການຢູ່ການກິນກໍອຸດົມສົມບູນ ເພິ່ນວ່າເນາະ ອຸດົມສົມບູນ ການຢູ່ການກິນ ຢາກກິນຫຍັງກໍກິນໄດ້ກິນຫັ້ນນະ ຄືວ່າອາຫານມັນຫຼາກຫຼາຍ ຄືປະເທດໄທນີ້ເປັນປະເທດທີ່ຜະລິດນະ ເປັນປະເທດທີ່ອອກໄອເດຍອາຫານຖືວ່າສຸດຍອດເນາະທຸກຄົນ ອອກໄອເດຍອາຫານ ມີພິກລາບເນາະທຸກຄົນເນາະ ພິກລາບ ພິກລາບເໜືອ ພິກລາບອີສານ ຜົງກະເພົາ ມີທຸກຢ່າງເນາະ ຄືປະເທດໄທນີ້ເປັນປະເທດທີ່ເພິ່ນແບບຫົວຄິດໃນການຄ້າຂາຍນີ້ຖືວ່າເປັນເບີຕົ້ນໆຂອງໂລກເນາະ ເປັນເບີຕົ້ນໆຂອງໂລກ. ເພາະສະນັ້ນແລ້ວບໍ່ແປກເນາະ ອາຫານໄທຈຶ່ງແບບວ່າມີຫຼາກຫຼາຍ ຄົນລາວເຮົາກໍຕິດອາຫານໄທນີ້ກໍຫຼາກຫຼາຍ ຊອບອາຫານໄທນີ້ກໍຫຼາກຫຼາຍເນາະທຸກຄົນ. ນັ້ນກໍຄືນ້ອງສາວເພິ່ນເນາະທຸກຄົນ ອີກໜຶ່ງສຽງເນາະທີ່ຫຼົງລັກໃນຄວາມເປັນໄທທຸກຄົນ. ນອກຈາກບ່າວຕົ້ນແລ້ວ ກໍບ່າວຕົ້ນກໍຄິດວ່າຍັງມີຫຼາຍໆຄົນນະທີ່ຫຼົງລັກປະເທດໄທ ທີ່ຫຼົງລັກປະເທດໄທ. ບ່າວຕົ້ນກໍຊິຢູ່ໄປອີກຍາວນານທຸກຄົນ ຢູ່ໄປອີກຍາວນານ ກວ່າລູກສາວບ່າວຕົ້ນຈະໂຕ ຈະເຂົ້າໂຮງຮຽນພຸ້ນລະ. ຄືວ່າຢູ່ກໍເໝືອນບ້ານເຈົ້າຂອງທຸກຄົນ ເໝືອນບ້ານເຈົ້າຂອງ ຕ່າງແຄ່ວ່າບ່າວຕົ້ນໄມ່ມີບັດປະຊາຊົນໄທແຄ່ນັ້ນເນາະທຸກຄົນ. ທຸກສິ່ງທຸກຢ່າງກໍຄືວ່າສັງຄົມບ້ານເພິ່ນເນາະ ຫຼືວ່າການໃຊ້ຊີວິດ ບ່າວຕົ້ນກໍປັບໂຕເຂົ້າກັບບ້ານເພິ່ນໄດ້ແລ້ວ ຕ່າງແຕ່ບ່າວຕົ້ນບໍ່ມີບັດປະຊາຊົນໄທແຄ່ນັ້ນເອງທຸກຄົນເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກະຊິອອກມາພູດຄຸຍກັບພີ່ກັບນ້ອງແຕ່ພຽງເທົ່ານີ້ເນາະ. ນັ້ນກໍຄືໜຶ່ງສຽງຂອງສາວລາວທີ່ຫຼົງໄຫຼນຳຄວາມເປັນໄທເນາະ ຫຼົງໄຫຼນຳຄວາມເປັນໄທ ຖ້າບໍ່ມີປະເທດໄທ ເພິ່ນກໍບໍ່ມີເຮືອນມີບ້ານຢູ່ເນາະທຸກຄົນ. ຫຼາຍຄົນກໍເຮັດສ້າງບ້ານຊົງໂມເດີນ ຫຼາຍຄົນກໍສ້າງບ້ານເນາະ ຫຼາຍຂຶ້ນທຸກວັນນີ້ທຸກຄົນ ເພາະວ່າມາທຳງານໃນປະເທດໄທ. ບ້ານໃດຫຼັງໃຫຍ່ໆຢູ່ ສປປ ລາວ ແຫຼະແມ່ນ ນີ້ແຫຼະ ມາທຳງານປະເທດໄທນີ້ສ່ວນຫຼາຍທຸກຄົນ. ຖ້າຢູ່ບ້ານນອກນະ ມາທຳງານປະເທດໄທ 80% ຈະມີບ້ານຫຼັງໂຕເນາະ ຈະມີບ້ານຫຼັງໂຕໆ. ເອົາ ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.